ການນຳໃຊ້ເຄື່ອງປ່າຂອງດົງຈາກປ່າທຳມະຊາດ ຕ້ອງຜ່ານການສຳຫຼວດ, ການສ້າງ ແລະ ການອະນຸມັດແຜນການຂຸດຄົ້ນ, ການຂຸດຄົ້ນ, ການຊື້ຂາຍ ແລະ ການເຄື່ອນຍ້າຍ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍປ່າໄມ້. ຈຸດປະສົງຫຼັກແມ່ນເພື່ອໃຫ້ບ້ານມີເຄື່ອງປ່າຂອງດົງທີ່ຕະຫຼາດຕ້ອງການ, ສາມາດຄຸ້ມຄອງ ແລະ ນຳໃຊ້ຜົນປະໂຫຍດແບບຍືນຍົງ. ສິ່ງນີ້ບໍ່ພຽງແຕ່ເປັນການສະໜອງອາຫານ ແລະ ຢາຮັກສາໂລກ, ແຕ່ຍັງເປັນການສ້າງມູນຄ່າເພີ່ມໃຫ້ກັບບ້ານ ແລະ ສ້າງລາຍຮັບໃຫ້ແກ່ຄອບຄົວອີກດ້ວຍ. ເລື່ອງການຄຸ້ມຄອງ ແລະ ການນຳໃຊ້ເຄື່ອງປ່າຂອງດົງຈາກທຳມະຊາດ ຖືວ່າມີຄວາມສຳຄັນທີ່ສຸດເນາະ, ໂດຍສະເພາະກໍແມ່ນຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ບັນດາເຜົ່າຢູ່ເຂດຊົນນະບົດ. ການນຳໃຊ້ເຄື່ອງປ່າຂອງດົງໃນລະດັບຄົວເຮືອນ ເປັນອາຫານ ແລະ ກໍເປັນສິນຄ້າ ຖືວ່າມີຄວາມສຳຄັນຫຼາຍເນາະ ຕໍ່ກັບຊີວິດຂອງເຂົາເຈົ້າ. ຈຸດປະສົງຮູບແບບທີ 4 ນີ້ແມ່ນໝາຍເຖິງວ່າ ການປູກ, ການຟື້ນຟູ, ການປຸງແຕ່ງເຄື່ອງປ່າຂອງດົງຈາກປ່າທຳມະຊາດ ເພື່ອສ້າງມູນຄ່າເພີ່ມໃຫ້ແກ່ເຄື່ອງປ່າຂອງດົງ. ເພິ່ນກໍມີຈຸດປະສົງຄຸ້ມຄອງແຫຼ່ງເຄື່ອງປ່າຂອງດົງໃຫ້ມັນມີຄວາມຍືນຍົງເນາະ. ຂັ້ນຕອນໃນການຈັດຕັ້ງປະຕິບັດກ່ຽວກັບຮູບແບບນີ້ເນາະ, ເບື້ອງຕົ້ນເຮົາກໍຖືວ່າຄັດເລືອກບ້ານເປົ້າໝາຍທີ່ວ່າມີທ່າແຮງທາງດ້ານເຄື່ອງປ່າຂອງດົງ. ຫຼັງຈາກນັ້ນເຮົາກໍຈັດລຽງບຸລິມະສິດເຄື່ອງປ່າຂອງດົງທີ່ເປັນທ່າແຮງ, ອາດຈະມີເຄື່ອງປ່າຂອງດົງຫຼາຍຊະນິດ. ການຈັດຕັ້ງປະຕິບັດຮູບແບບການຄຸ້ມຄອງເຄື່ອງປ່າຂອງດົງ ປະກອບມີສີ່ຂັ້ນຕອນຫຼັກ ຄືດັ່ງນີ້. ຂັ້ນຕອນທີ 1 ການສຳຫຼວດເຄື່ອງປ່າຂອງດົງ ແມ່ນການນຳໃຊ້ແຜນວາດ ຫຼື ແຜນທີ່ ເພື່ອສະແດງຂອບເຂດການນຳໃຊ້ປ່າໄມ້ ແລະ ທີ່ດິນປ່າໄມ້ໃນເຂດປົກຄອງຂອງບ້ານ, ໂດຍຈະມີການສຸ່ມຕົວຢ່າງສຳຫຼວດເກັບກຳຂໍ້ມູນບໍ່ເກີນ 10 ສ່ວນຮ້ອຍຂອງເນື້ອທີ່ ເພື່ອວິເຄາະຊະນິດເຄື່ອງປ່າຂອງດົງທີ່ຕະຫຼາດຕ້ອງການ. ຂັ້ນຕອນທີ 2 ການສ້າງ ແລະ ອະນຸມັດແຜນເກັບກູ້ ເປັນການວາງແຜນການຂຸດຄົ້ນປະຈຳປີ ໂດຍແບ່ງຕາມປະເພດບັນຊີເຄື່ອງປ່າຂອງດົງ ຄື ເຄື່ອງປ່າຂອງດົງປະເພດຢາ ແລະ ບັນຊີ 1 ຕ້ອງໄດ້ຮັບການພິຈາລະນາອະນຸມັດແຜນຂຸດຄົ້ນຈາກລັດຖະບານ. ເຄື່ອງປ່າຂອງດົງບັນຊີ 2 ຕ້ອງໄດ້ຮັບການພິຈາລະນາອະນຸມັດແຜນຂຸດຄົ້ນຈາກຂັ້ນແຂວງ. ເຄື່ອງປ່າຂອງດົງບັນຊີ 3 ຊຸມຊົນສາມາດເກັບກູ້ໄດ້ຕາມລະດູການ ໂດຍບໍ່ຈຳເປັນຕ້ອງຂໍອະນຸຍາດ. ຂັ້ນຕອນທີ 3 ການຂຸດຄົ້ນເຄື່ອງປ່າຂອງດົງ ຕ້ອງດຳເນີນຕາມໃບອະນຸຍາດ ແລະ ແຜນການທີ່ໄດ້ຮັບການອະນຸມັດຢ່າງເຂັ້ມງວດ. ການເກັບກ່ຽວຈະຕ້ອງເນັ້ນໃສ່ຄວາມຍືນຍົງ ໂດຍມີການບຳລຸງຮັກສາ, ການປູກເສີມ ແລະ ການຟື້ນຟູເຄື່ອງປ່າຂອງດົງຄວບຄູ່ກັນໄປ. ຂັ້ນຕອນທີ 4 ການຊຸກຍູ້ການປຸງແຕ່ງ ແລະ ສ້າງມູນຄ່າເພີ່ມ. ໂຄງການຈະຊຸກຍູ້ໃຫ້ມີການຈັດຕັ້ງກຸ່ມປຸງແຕ່ງຂັ້ນຕົ້ນຂຶ້ນ ເຊັ່ນ ການຄັດແຍກ, ການທຳຄວາມສະອາດ, ການຕາກແຫ້ງ ຫຼື ການບັນຈຸຫີບຫໍ່, ພ້ອມທັງສົ່ງເສີມການສ້າງສັນຍາຊື້ຂາຍກັບໂຮງງານປຸງແຕ່ງທີ່ໄດ້ມາດຕະຖານ ເພື່ອຊ່ວຍໃຫ້ຊຸມຊົນເຂົ້າເຖິງຕະຫຼາດໄດ້ດີຂຶ້ນ ແລະ ມີລາຍຮັບທີ່ໝັ້ນຄົງ. ຜ່ານການຈັດຕັ້ງປະຕິບັດຕົວຈິງຢູ່ບ້ານສົມສະຫວາດ ເມືອງພຽງ ສາມາດກຳນົດເຂດຄຸ້ມຄອງໝາກຕາວໄດ້ສາມເຂດ, ຂະນະທີ່ບ້ານຫ້ວຍຂີງ ເມືອງໂພນໄຊ ໄດ້ສຳເລັດການສ້າງແຜນຄຸ້ມຄອງເຫັດກໍແດງ ແລະ ສ້າງຕັ້ງກຸ່ມປຸງແຕ່ງ ໂດຍໄດ້ຮັບການສະໜອງເຄື່ອງອົບແຫ້ງ ເພື່ອຍົກລະດັບຄຸນນະພາບສິນຄ້າໃຫ້ໄດ້ມາດຕະຖານຕາມຄວາມຕ້ອງການຂອງຕະຫຼາດ. ເລື່ອງເຄື່ອງປ່າຂອງດົງຫັ້ນ ສຳຄັນທີ່ສຸດແມ່ນ ໜຶ່ງ ແມ່ນເຫັດແດງເນາະ, ສອງ ແຄມ, ສາມ ເປືອກເມືອກ, ສີ່ ຫົວດົກເດື່ອ ໄດ້ສ້າງລາຍຮັບໃຫ້ແກ່ພໍ່ແມ່ປະຊາຊົນເນາະ. ເຫັດແດງຫັ້ນເຮົາຕ້ອງໄດ້ອົບແຫ້ງສົ່ງອອກໄປໃຫ້ແກ່ນັກທຸລະກິດທີ່ມາຊື້ຫັ້ນ. ຄັນເຮົາເອົາໂຕນະ ແບບວ່າເອົາດິບຫັ້ນແທ້ມັນໄດ້ໜ້ອຍເນາະ, ລາຍຮັບໜ້ອຍ, ບໍ່ໃຫ້ຫຼຸດຜົນລາຍຮັບຂອງບ້ານເຮົາ. ແລ້ວຄັນມີປ່າໃຫຍ່ປ່າແກ່ແລ້ວ ເຫັດແດງຕ້ອງອອກຫຼາຍ ແລ້ວເພີ່ມລາຍຮັບໃຫ້ແກ່ບ້ານຂອງເຮົາ. ຮູບແບບນີ້ເນັ້ນໃສ່ການຄຸ້ມຄອງ ແລະ ນຳໃຊ້ເຄື່ອງປ່າຂອງດົງ, ເປັນການສົ່ງເສີມໃຫ້ຊຸມຊົນມີສ່ວນຮ່ວມໃນການປົກປັກຮັກສາປ່າໄມ້, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ກຸ່ມການຜະລິດ ແລະ ຕ່ອງໂສ້ການຕະຫຼາດ ເພື່ອຄວາມຍືນຍົງທາງດ້ານເສດຖະກິດ ແລະ ຊັບພະຍາກອນທຳມະຊາດ. ໂຕນີ້ເນາະ ກໍຢາກໃຫ້ຊາວບ້ານຄຳນຶງເຖິງເນາະ ທີ່ທາງໂຄງການກັບບ້ານໄດ້ເຮັດຮ່ວມກັນຫັ້ນເນາະ ກ່ຽວກັບການກຳນົດຂອບເຂດການຄຸ້ມຄອງ ເຮັດແນວໃດໃຫ້ມັນມີຄວາມຍືນຍົງເນາະ ແນໃສ່ໃຫ້ໄດ້ພໍ່ແມ່ປະຊາຊົນນີ້ນຳໃຊ້ຍາວນານ ແລ້ວກະມີລາຍຮັບຕະຫຼອດໄປຫັ້ນນະເນາະ.